ອີ ດະຄລິບວິດີໂອກີ ໂອຈິກາຍສອນວິທີການພິມພາສາກະມຸດະຄອມພິວເຕີ ເພາະວ່າດະຄລິບວິດີໂອທີ່ຜ່ານມາ ເອວກໍບອກດະການພິມຜ່ານໂທລະສັບມືຖື ແຕ່ວ່າດະຄລິບກີ ໂອຈິກາຍບອກການພິມດະຄອມພິວເຕີ. ບາງຄົນກໍລອສະ ພິມດະຄອມພິວເຕີກໍປີອາ ພິມດະໂທລະສັບກໍປີເບືອນ ເພາະວ່າຊອກພາສາກະມຸເດກໍປີອາ. ແລ້ວຖ້າພ້ອມແລ້ວ ເອວຮຽນພ້ອມເຍາະເລີຍ. ໂອເຄ ສຳລັບມື້ທີ່ໃສ່ຄອມພິວເຕີບາດນີ້ ອັນກາຍປ່ຽນ ອັນກາຍພິມປ່ຽນກີຈາກພາສາອັງກິດຂຶ້ນມາພາສາຫວຽດ. ນີ້ເຂົາຈະອັບພາສາອັງກິດ ພາສາລາວ ພາສາໄທ ແລ້ວກໍພາສາຫວຽດ. ແຕ່ຖ້າເມື່ອອຳຕາອັບພາສາຫວຽດຄີ ແລະ ອັນກາຍແອດການ ວິທີກໍຄືງ່າຍໆຢູ່ດະ ປຸ່ມທີ່ສະຕາດ ຄືປຸ່ມສະຕາດ ແລ້ວກໍເຄື່ອນທີ່ຄອນໂທຣພາແນວ ກົດຄອນໂທຣພາແນວ ຄືກໍຈະຂຶ້ນນັ້ນ ແລ້ວຢ່າເລືອກໂຕທີ່ອາຮູບໂມ ແລ້ວກໍໂຕທີ່ຄື Region and Language ກົດເລີຍ ກົດເລີຍ. ແລ້ວຄືກໍຈະລຽນໂຕກີນີ້ແຫຼະ ຄືກໍຈະອາ Format ອາ Location ແລ້ວກໍ Keyboard and Language ອັນກົດ Keyboard and Language ກີເລີຍ. ແລ້ວບາດນີ້ກົດ Change Keyboard. ຫຼັງຈາກອັນນີ້ກໍຈະໂຕກີ ອັນອີກ ກົດແອດຄີເລີຍ ຈຶບ ແລ້ວກໍເລືອກເລີຍ ເລືອກພາສາທີ່ຈະດີ ເພາະວ່າກີຈະພາສາຫວຽດແລ້ວ ກໍເລືອກ ເລື່ອນ ເລື່ອນຈຸດ ເລື່ອນຈຸດເລີຍບາດນີ້. ໂຕກີອັບພາສາໄທ ນີ້ ອັບພາສາຫວຽດ ໂຕກີນີ້ຂຽນຫວຽດນາມ ແລ້ວກໍກົດຄີ ແລ້ວຈຸດກົດດະຄີບອດ ແລ້ວກໍຊິ US ແລ້ວກໍຫວຽດນາມ ກົດຫວຽດນາມ. ສົມມຸດວ່າຈະກົດໄມ້ຕິກອອກ ແລ້ວກໍຕິກຈາກນີ້ແລ້ວກໍໂອເຄເລີຍ. ໂອເຄ ແລ້ວຕາຄີກໍກົດໂອເຄ ແລ້ວຕາມັນຄີກໍກົດໂອເຄມັນເຍາະ ແນ່ ແລ້ວວັນນີ້ກັບໄປກົດເວີດ. ແລ້ວສົມມຸດໂອຈະພິມສາລະ ສົມມຸດວ່າໂອຈະຂຽນວ່າຕາຍຮັກແຮມຊະ ຕະກີ້ໂອຈະປ່ຽນມາພາສາຫວຽດລຽບຮ້ອຍແລ້ວ. ນີ້ກໍຈະເອົາພາສາໄທມາຂຽນ ແລ້ວກໍຕະກີ້ຕາຍຮັກແຮມວ່າຊັ້ນຊະ ກໍຈະ T A A Y ຮັກກໍ R R A K ແຮມ ບາດນີ້ແຮມກໍເມືອໂຕ H ແລ້ວອັນນີ້ກົດໂຕ E ເລີຍ ກົດໂຕ E ແລ້ວກົດເລກ 5 ແລ້ວກົດໂຕ E ອີກອັນໜຶ່ງ ແລ້ວກົດເລກ 5 ແລ້ວກໍໃສ່ເລີຍ. ນີ້ກໍຈະຕາຍຮັກແຮມ. ບາດນີ້ໂມຍ ສົມມຸດວ່າໂມຍກົນຊະ ຂຽນໂຕ M ແລ້ວກົດເລກ 4 ເລກ 4 ແລ້ວນີ້ໂມຍກົນ ບາດນີ້ G ແລ້ວກໍເລກ 4 ແລ້ວກໍ N ນີ້ກໍຈະເບືອນເລີຍ ສະຫຼະ A ກໍຄືແຮມກີ້ ສະຫຼະ M ແຮມ ແລ້ວກໍສະຫຼະ O. ແລ້ວບາດນີ້ສົມມຸດວ່າຈະຂຽນຕໍ່ ສົມມຸດວ່າຈະຂຽນຕໍ່ ສະຫຼະ ຄືນີ້ສະຫຼະ A ສະຫຼະ A ເບິດແລ້ວ ສະຫຼະ A ບາດນີ້ ສົມມຸດວ່າໂອຈະຂຽນວ່າ ໂອ ຢໍ ເຕະບານຊະ ໂອຈະຂຽນ ໂອ ກໍຈະມີເລກ 4 ກໍຈະລຽນສະຫຼະ ໂອ ເລີຍ. ໂອ ຢໍ ເຕະ ເຕະ ເຮົາຈະເຕະ ກົດໂຕ E ແລ້ວເລກ 8 ເນາະ ກົດໂຕ E ແລ້ວເລກ 8 ເຮົາກໍຈະລຽນເລີຍ ບານ B N A ກໍ N ນີ້ ໂອ ຢໍ ເຕະບານ. ແລ້ວບາດນີ້ສະຫຼະເອີ ສະຫຼະເອີ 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 ສົມມຸດວ່າ ໂອ ເນີມ ວ່າຊັ້ນຊະ ຂຽນວ່າເນີມ ກໍ N E ແລ້ວເລກ N ແລ້ວເລກ 3 ເລກ 3 ສອງເທື່ອ ແລ້ວກໍໂຕ M ເລີຍ ກໍຈະເປັນເນີມເນາະ. ແບບນີ້ວິທີທີ່ພິມກໍອຳຍາກ. ສຳລັບມື້ທີ່ນ້ອງຕາເຂົ້າໃຈກໍສາມາດທີ່ຈະຕໍ່ ຫຼື ຈະໝາຍເອົາເບືອນ ເພາະວ່າ ແລະ ໂທລະສັບບາງລຸ້ນ ຫຼືວ່າຄອມພິວເຕີບາງລຸ້ນກໍຈະແຕກຕ່າງຢູ່ ແຕ່ກໍອຳແຕກຕ່າງມາກດອກ ເພາະວ່າມັນກໍມວຍວິທີແຫຼະ. ເມື່ອທີ່ອຳຕາເຂົ້າໃຈ ຫຼືວ່າອຳຕາເນີກໍສາມາດທີ່ຈະໝາຍເອົາເບືອນ. ຂໍຂອບໃຈ.